ສະບາຍດີເນາະ ຖືວ່າກ່ອນອື່ນຂ້າພະເຈົ້າຂໍແນະນຳໂຕເນາະ ກໍຖືວ່າຂ້າພະເຈົ້າຊື່ທ່ານ ນາກແກ້ວ ສົມດີ ຜູ້ເຈົ້າຂອງກິດຈະການຢູ່ອັນນັ້ນ ທາງສະຖານທີ່ທ່ອງທ່ຽວຫາດຊາຍງາມເຮົາເນາະ ກໍຖືວ່າມາເລົ່າສະພາບສູ່ພີ່ສູ່ນ້ອງຟັງ ປະຫວັດຄວາມເປັນມາ ຫຼືວ່າການກໍ່ສ້າງສະຖານທີ່ທ່ອງທ່ຽວຫາດຊາຍງາມເຮົານີ້ເນາະ. ຖືວ່າຢູ່ໃນການກໍ່ສ້າງສະຖານທີ່ທ່ອງທ່ຽວຫາດຊາຍງາມເຮົານີ້ ກໍຖືວ່າໄດ້ເປີດມານີ້ໄດ້ 8 ປີເນາະ ປີນີ້ຖືວ່າເປັນປີທີ 8 ເນາະ. ຖືວ່າໄລຍະຜ່ານມາ ກໍແຂກຄົນກໍເຂົ້າມາຫຼິ້ນມາທ່ຽວຫຼາຍ ຖືວ່າໂດຍສະເພາະກໍແມ່ນວ່າຢູ່ໃນວັນສຳຄັນ ທັງແຂກຄົນເຂົ້າມາຫຼິ້ນມາທ່ຽວ ເພາະວ່າເປັນສະຖານທີ່ທ່ຽວທຳມະຊາດຕາມລະດູການເນາະ ກໍຖືວ່າເໝາະສົມແກ່ການລົງຫຼິ້ນນ້ຳຫຼິ້ນໃນ. ເພາະວ່າຄັນຊິເວົ້າແລ້ວເນາະ ບ້ານເຮົາກໍບໍ່ມີທະເລ ວ່າຊັ້ນສາ ກໍເລີຍມາຄິດສ້າງສັນຂຶ້ນມາ ຈັດສັນຂຶ້ນວ່າເອົາເຮັດແບບເປັນທະເລເນາະ ເພາະວ່າເປັນທະເລນ້ຳຈືດບ້ານເຮົາເນາະ. ກໍຖືວ່າເບິ່ງສະພາບການຕົວຈິງມື້ນີ້ ແຂກຄົນກໍເຂົ້າມາຫຼວງຫຼາຍພາຍມາກເນາະ ມາຫຼິ້ນມາທ່ຽວ ພາຄອບພາຄົວກໍມາຫຼິ້ນມາທ່ຽວ ກໍເຫັນໄດ້ສ່ຳນີ້ແຫຼະເນາະ ພີ່ນ້ອງເນາະ. ກໍຖືວ່າພີ່ໆນ້ອງໆເຮົາເຂົ້າມາ ຄັນຜູ້ໃດບໍ່ຈັກບ່ອນມາເນາະ ຖືວ່າຕັ້ງຢູ່ໃສບ້ານຫາດຂີ້ກາວ່າຊັ້ນເນາະ ກໍຖືວ່າຕັ້ງເປັນບ້ານຫາດຂີ້ກາ ແມ່ນຂຶ້ນກັບບ້ານໃຫຍ່ສົງຊາຍ ເມືອງໂພນທອງ ແຂວງຈຳປາສັກເນາະ. ກໍຖືວ່າໄລຍະທາງຫ່າງຈາກນະຄອນປາກເຊເຮົານີ້ກໍປະມານ 17 ກິໂລແມັດ. ພີ່ນ້ອງເຮົາມາຕາມເສັ້ນທາງລຽບແຄມຂອງ ຫຼືວ່າຊິເຂົ້າມາທາງຫຼັກ 6 ເຂົ້າມາໃສ່ພະລິງເນາະ ເຂົ້າຂຶ້ນມາ ກໍຖືວ່າມີປ້າຍອັນຢູ່ທາງເຂົ້າເນາະ ເພາະວ່າສະຖານທີ່ກໍຢູ່ຕິດກັນກັບແຄມທາງລຽບແຄມຂອງເນາະ. ສຳລັບການບໍລິການທາງສະຖານທີ່ຫາດຊາຍງາມເຮົານີ້ເນາະ ຖືວ່າ ຄັນເວົ້າແລ້ວ ເພາະວ່າທັງພີ່ທັງນ້ອງເຮົາມາຫຼິ້ນມາທ່ຽວເນາະ ຖືວ່າບໍລິການ ອັນໜຶ່ງມາກໍແບບວ່ານຳລົດເຂົ້າມາຈອດ ກໍຖືວ່າຄ່າບໍລິການ ອັນເກັບຄ່າຈອດລົດກໍຄັນລະ 20,000 ກີບ ລົດໃຫຍ່ ລົດຈັກກໍ 10,000 ກີບເນາະ. ຈາກນັ້ນກໍລົງມາຂົວເນາະ ຖືວ່າທັງຂົວຂ້າມເຮົານີ້ ກໍຖືວ່າກໍໄດ້ເກັບຄ່າບໍລິການນຳພີ່ນຳນ້ອງຄົນລະ 10,000 ກີບເນາະ. ເພາະວ່າເປັນທຶນເປັນຮອນ ພໍໄດ້ສ້າງສັນຢູ່ໃນປີຕໍ່ໄປເນາະ. ຈາກນັ້ນກໍແມ່ນວ່າເຂົ້າໄປທາງສະຖານທີ່ທ່ອງທ່ຽວ ເຂົ້າໄປຫັ້ນກໍມີຫຼາຍອັນຫຼາຍຢ່າງເນາະ ເປັນອາຫານການກິນຢູ່ຕາມຫ້າງຮ້ານເນາະ ກໍມີຫຼາຍ ກໍມີຕູບໃຫ້ເຊົ່າ ພັກເຊົາອີກ ຖືວ່ານັ່ງຫຼິ້ນນ້ຳຫຼິ້ນໃນ ວາງສິ່ງວາງຂອງ ຕູບລະ 50,000 ກີບ ເພິ່ນເກັບຄ່າບໍລິການຕູບ ແຕ່ບໍ່ໄດ້ຈຳກັດເວລາເນາະ ພີ່ນ້ອງເຮົານັ່ງເບິດມື້ກໍນັ່ງໄດ້. ກໍຖືວ່າມີຫຼາຍອັນຫຼາຍຢ່າງປະກອບໃສ່ເນາະ ເຄື່ອງຫຼິ້ນນ້ຳຫຼິ້ນໃນ ໂດຍສະເພາະກໍຖືວ່າທາງທີມງານພວກເຮົາກໍນຳເອົາອັນເຮືອໄວ ຫຼືວ່າເຈັດສະກີເນາະ ເພິ່ນມາໃຊ້ບໍລິການນຳພີ່ນຳນ້ອງເຮົາ ໃຫ້ພີ່ໃຫ້ນ້ອງເຮົາໃຊ້ບໍລິການ ພາລູກພາຫຼານຂີ່ຫຼິ້ນ ເພາະວ່າບ້ານເຮົາໄລຍະຜ່ານມາກໍບໍ່ຄ່ອຍມີເນາະ ກໍຖືວ່າພີ່ໆນ້ອງໆເຮົາສົນອົກສົນໃຈ ຢາກມາຫຼິ້ນມາທ່ຽວທາງຫາດຊາຍງາມ ນ້ຳໃສໄຫຼສະອາດ ບ້ານຫາດຂີ້ກາເຮົາ ຫຼືວ່າທະເລລາວເຮົາກໍວ່າໄດ້ເນາະ ກໍມາໄດ້ເນາະພີ່ນ້ອງເນາະ. ກໍຖືວ່າສະຖານທີ່ຂອງເຮົາກໍແມ່ນວ່າເປີດຕາມລະດູການເນາະ ຖືວ່າເປີດບໍລິການແຕ່ຊ່ວງແລ້ງເນາະ ລະດູແລ້ງ ຕາມໄລຍະ ເພາະວ່າຖ້າຫາກວ່ານ້ຳມາໄວ ກໍເຮົາກໍໄດ້ເລີກໄວ ແຕ່ວ່າທັງພີ່ທັງນ້ອງເຮົາ ຄັນວ່າສົນອົກສົນໃຈຢາກມາຫຼິ້ນມາທ່ຽວ ແຂກພາຍໃນ ຫຼື ຕ່າງປະເທດເນາະ ກໍແມ່ນວ່າເຂົ້າມາໄດ້ເນາະ ຕິດຕໍ່ພົວພັນ ຫຼືວ່າເບິ່ງຕິດຕາມຂ່າວຄາວທາງສະຖານີວິທະຍຸເພິ່ນ ກໍເອົາມາເກັບຂ່າວລົງໄປອອກຂ່າວເນາະ ກໍມາໄດ້. ຂໍຮຽນເຊີນທັງພີ່ທັງນ້ອງເຮົາ ຫຼືວ່ານັກທ່ອງທ່ຽວ ທັງແຂກພາຍໃນ ແລະ ຕ່າງປະເທດເນາະ ເຂົ້າມາຫຼິ້ນມາທ່ຽວໄດ້ ສະຖານທີ່ທ່ອງທ່ຽວຕາມລະດູການເນາະ ຫາດຊາຍງາມ ນ້ຳໃສໄຫຼສະອາດ ໃຫ້ພີ່ໃຫ້ນ້ອງເຮົາມາທ່ຽວເບິ່ງຕົວຈິງນຳກັນເນາະ ວ່າອັນມັນນ້ຳໃສໄຫຼສະອາດຄືເພິ່ນວ່າຢູ່ບໍ່ເນາະ. ເພາະວ່າໂຕນີ້ກໍໃຫ້ພີ່ໃຫ້ນ້ອງເຮົາມາເບິ່ງນຳກັນຕົວຈິງ ຈັກໜ້ອຍຊິວ່າຜູ້ອັນບໍລິຫານຢູ່ນີ້ວ່າ ໂອ້ຍ ບໍ່ສະອາດ ກໍຊິວ່າສະອາດ ຢາກໃຫ້ທັງພີ່ທັງນ້ອງເຮົາເຂົ້າມາເບິ່ງນຳກັນຕົວຈິງເນາະ ແນວໃດບໍ່ຄັກບໍ່ແນ່ກໍພີ່ນ້ອງເຮົາຈັ່ງຄ່ອຍຕົກເຕືອນ ກໍຄືວ່າ ຕຳໜິສົ່ງຂ່າວມາ ທາງທີມງານພວກເຮົາກໍຊິຄອຍປັບປຸງແກ້ໄຂໃໝ່ເນາະ ເພື່ອໃຫ້ພີ່ໃຫ້ນ້ອງເຮົາ ຫຼືວ່ານັກທ່ອງທ່ຽວຂອງເຮົາຈັບອົກຈັບໃຈເນາະ. ຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ News.